ບຸນພະທາດຫຼວງວຽງຈັນໃນປີນີ້ ໄດ້ມີການວາງລະບຽບຈຳນວນ 17 ຂໍ້ຫ້າມ ເຊັ່ນ ຫ້າມດື່ມສິ່ງມຶນເມົາ, ບໍ່ໃຫ້ເທສິນຄ້າຊະຊາຍລົງພື້ນ, ຫ້າມເຮັດກິດຈະກຳທີ່ບໍ່ສອດຄ່ອງກັບຮີດຄອງປະເພນີ ຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະລຽນພະທາດຫຼວງຢ່າງເດັດຂາດ. ບຸນພະທາດຫຼວງວຽງຈັນປະຈຳປີ 2025 ນີ້ ທີ່ຈະຈັດຂຶ້ນໃນວັນທີ 1 ຫາ 5 ພະຈິກ, ທາງນະຄອນຫຼວງວຽງຈັນໄດ້ອອກລະບຽບ 17 ຂໍ້ຫ້າມຄື ໜຶ່ງ ຫ້າມຂາຍ ແລະ ນຳເອົາສິ່ງເສບຕິດ, ສິ່ງມຶນເມົາ, ຫຼິ້ນການພະນັນ, ອາລະວາດຕີກັນ, ອາວຸດ, ມີດງ່າວ, ໜ້າ, ກະທຸນ, ສາຍແອວຫົວໃຫຍ່ ແລະ ສະໜັບມື, ສິ່ງຂອງລອກຮຽນແບບ, ສິນຄ້າລາມົກອະນາຈານ ແລະ ສິນຄ້າທີ່ຜິດກົດໝາຍເຂົ້າມາຂາຍໃນງານ ແລະ ວາງຂາຍພາຍໃນບຸນຢ່າງເດັດຂາດ. ສອງ ຫ້າມໂຄສະນາຂາຍສິນຄ້າເກີນຄວາມເປັນຈິງ, ບໍ່ອະນຸຍາດນຸ່ງເຄື່ອງລາມົກອະນາຈານເຂົ້າໃນງານບຸນ. ສາມ ຫ້າມເທສິນຄ້າຊະຊາຍລົງພື້ນ, ປູຂາຍລົງພື້ນຕໍ່ບູດຂອງຕົນ, ວາງສິນຄ້າອອກມານອກຮ້ານ ແລະ ຊື້ຂາຍສິນຄ້າເປັນເງິນຕາຕ່າງປະເທດເດັດຂາດ. ສີ່ ຫ້າມບຸກຄົນ, ນິຕິບຸກຄົນ, ວັດ, ສຳນັກງານ, ອົງການປົກຄອງບ້ານ ວາງສິ່ງກີດຂວາງການສັນຈອນ, ສະຖານທີ່ວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານບຸນ. ຫ້າ ສຳລັບນັກສະແດງສິລະປະໃນງານແຕ່ລະຈຸດ ຕ້ອງແຕ່ງກາຍ ແລະ ນຸ່ງເຄື່ອງສຸພາບຮຽບຮ້ອຍ ໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງລາວ. ຫ້າມຫົ່ມຜ້າອ້ອມອົງພະທາດຫຼວງເດັດຂາດ. ເຈັດ ຫ້າມເຮັດກິດຈະກຳທາງສາສະໜາ ຫຼື ກິດຈະກຳໃດໜຶ່ງທີ່ບໍ່ສອດຄ່ອງກັບຮີດຄອງປະເພນີ ຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະລຽນພະທາດຫຼວງເດັດຂາດ. ແປດ ຫ້າມເພດຍິງນຸ່ງສົ້ງ, ກະໂປງ ຫຼື ສະເກີດ, ຕ້ອງນຸ່ງສິ້ນທຸກຄັ້ງທີ່ເຂົ້າໃນກົມມະລຽນພະທາດຫຼວງ. ສຳລັບເພດຊາຍ, ຫ້າມນຸ່ງສົ້ງສັ້ນເກີນຫົວເຂົ່າ, ຕ້ອງນຸ່ງສົ້ງຂາຍາວ ຫຼື ຜ້າສະໂຫຼງ. ເກົ້າ ຫ້າມໄຕ້ທຽນໃສ່ເຕນພະທາດຫຼວງ, ຕາມລະບຽງກົມມະລຽນ ຫຼື ສິ່ງກໍ່ສ້າງອື່ນໆ, ໄຕ້ໄດ້ສະເພາະຮາງເຫຼັກທີ່ຈັດສັນໄວ້. 10 ຂະບວນແຫ່ຜາສາດເຜິ້ງ ຕ້ອງໄດ້ລົງທະບຽນນຳເອົາແນວລາວສ້າງຊາດນະຄອນຫຼວງ ຈຶ່ງມີສິດແຫ່ເຂົ້າໄປພາຍໃນກົມມະລຽນພະທາດຫຼວງໄດ້. ຮູບແບບຜາສາດເຜິ້ງຕ້ອງອອກແບບຕາມປະເພນີ ແລະ ຫ້າມນຳເອົາສິ່ງປະດິດທີ່ບໍ່ແມ່ນຜາສາດເຜິ້ງເຂົ້າມາໃນງານບຸນເດັດຂາດ. 11 ຫ້າມພະສົງ, ແມ່ຊີ, ແມ່ຂາວ, ພໍ່ຂາວ ນຳເອົາຝ້າຍມັດແຂນ, ເຄື່ອງສັກກາລະບູຊາອື່ນ ມາວາງເຮັດກິດຈະກຳທາງພິທີສາສະໜາຢູ່ອ້ອມຮອບຂອບເຂດຮົ້ວ ດ້ານໜ້າທາງເຂົ້າກົມມະລຽນເດັດຂາດ. 12 ຫ້າມສວຍໂອກາດຂຶ້ນຄ່າເຊົ່າຫ້ອງ, ຄ່າບໍລິການຕາມລຳພັງໃຈ, ການເປັນນາຍໜ້າຈັບຈອງຫ້ອງຂາຍສິນຄ້າ ແລະ ບໍລິການເພື່ອເກັງກຳໄລເດັດຂາດ. 13 ຫ້າມນຳເອົາເຄື່ອງສຽງຂະໜາດໃຫຍ່ ມີຄວາມດັງເກີນ 85 ເດຊິເບວ ເຂົ້າມານຳໃຊ້ໂດຍບໍ່ມີໃບອະນຸຍາດ. ຖ້າພົບເຫັນຈະຖືກປັບໃໝເຄື່ອງລະ 10 ລ້ານກີບ. 14 ກິດຈະກຳທາງດ້ານວັດທະນະທຳການທ່ອງທ່ຽວ ເຊັ່ນ ຂາຍອາຫານ, ເຄື່ອງດື່ມ ທີ່ມີດົນຕີ, ເຄື່ອງສຽງຢູ່ຂອບເຂດບໍລິເວນງານບຸນ ຕ້ອງໄດ້ມາຂໍອະນຸຍາດນຳພະແນກວັດທະນະທຳ ແລະ ການທ່ອງທ່ຽວ. 15 ຫ້າມບໍ່ໃຫ້ນຳເອົາຄົນຕ່າງປະເທດມາໂຄສະນາສິນຄ້າຢູ່ບັນດາຮ້ານຄ້າ, ບູດວາງສະແດງສິນຄ້າ ແລະ ເວທີອື່ນໆ, ຍົກເວັ້ນບັນດາປະເທດນະຄອນເພື່ອນມິດທີ່ຖືກເຊີນເຂົ້າຮ່ວມ. 16 ບັນດາຮ້ານຄ້າຂາຍ, ຈຳໜ່າຍ, ໂຄສະນາສິນຄ້າທຸກປະເພດ ໃນຂອບເຂດບໍລິເວນບຸນພະທາດຫຼວງ ຫ້າມແຈກແຜ່ນພັບໂຄສະນາສິນຄ້າ ແລະ ສ້າງສິ່ງເສດເຫຼືອຂີ້ເຫຍື້ອຊະຊາຍ. 17 ຫ້າມເປີດຮ້ານ, ບູດວາງສະແດງສິນຄ້າໃນຂອບເຂດເດີ່ນພະທາດຫຼວງ, ພະທາດຫຼວງ ຫຼື ບໍລິເວນອ້ອມຮອບກາຍເວລາ 23 ໂມງເດັດຂາດ. ບຸກຄົນ, ນິຕິບຸກຄົນ ຫຼື ພາກສ່ວນໃດທີ່ຝ່າຝືນກົດລະບຽບນີ້ ແລະ ຂໍ້ກຳນົດຕ່າງໆທີ່ໄດ້ວາງອອກ ຈະໄດ້ຖືກກ່າວເຕືອນສຶກສາອົບຮົມກໍລະນີສະຖານເບົາ ແລະ ປັບໃໝ, ປະຕິບັດວິໄນຕາມສະຖານໜັກ ຫຼື ເບົາຂອງຄວາມຜິດ ແລະ ຕາມລະບຽບກົດໝາຍຂອງລັດ. ໃນນີ້ ກໍລະນີມີການລະເມີດລະບຽບຂໍ້ກຳນົດຮ້າຍແຮງ ແມ່ນຈະບໍ່ມີການກ່າວເຕືອນ, ເຈົ້າໜ້າທີ່ສາມາດເຂົ້າຈັດຕັ້ງປະຕິບັດໄດ້ເລີຍ. ທຸກຄົນຕ້ອງເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບສຸກ, ນັບຖືກົດລະບຽບສະບັບນີ້ຢ່າງເຂັ້ມງວດ. ຖ້າຫາກຜູ້ໃດລະເມີດຂໍ້ຫ້າມໃດໜຶ່ງ ແມ່ນຈະຖືກປັບໃໝແຕ່ 500,000 ເຖິງ 10 ລ້ານກີບ, ແລ້ວແຕ່ກໍລະນີໜັກ ຫຼື ເບົາ. ຖ້າພົບເຫັນການລະເມີດຕໍ່ກົດລະບຽບດັ່ງກ່າວ, ຂໍໃຫ້ແຈ້ງຕໍ່ຄະນະຮັບຜິດຊອບງານບຸນ ຫຼື ເຈົ້າໜ້າທີ່ທີ່ກ່ຽວຂ້ອງຢູ່ພາຍໃນງານບຸນ ແລະ ພາມກຳມະການ.